ໃນປັດຈຸບັນຖືວ່າເປັນຊ່ວງເວລາແຫ່ງຄວາມໂສກເສົ້າເສຍໃຈຂອງປວງຊົນລາວທັງຊາດ ກັບການຈາກໄປຂອງທ່ານພົນເອກ ຄຳໄຕ ສີພັນດອນ ເຊິ່ງເປັນອະດີດນາຍົກລັດຖະມົນຕີ ແລະ ອະດີດປະທານປະເທດແຫ່ງ ສປປ ລາວ ແລະ ໃນປັດຈຸບັນກໍມີລະບຽບການຕ່າງໆອອກມາ ໃຫ້ມີການງົດງານລ້ຽງງານສັງສັນ ລວມທັງສະຖານບັນເທີງຕ່າງໆ ໃຫ້ປິດໄວ້ກ່ອນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບນີ້ແຫຼະ ຄວາມໂສກເສົ້າເສຍໃຈທີ່ວ່າກຳລັງເກີດຂຶ້ນສຳລັບປວງຊົນລາວທັງຊາດ ກັບການຈາກໄປຂອງທ່ານພົນເອກ ຄຳໄຕ ສີພັນດອນເນາະ, ກໍຄືອະດີດນາຍົກລັດຖະມົນຕີ ແລະ ກໍອະດີດປະທານປະເທດແຫ່ງ ສປປ ລາວເນາະ, ເຊິ່ງວ່າຕອນນີ້ຫຼາຍຄົນກໍແຫ່ກັນອອກມາສະແດງຄວາມເສຍໃຈ ແລະ ກໍໄວ້ອາໄລເປັນຄັ້ງສຸດທ້າຍກັບການຈາກໄປຂອງເພິ່ນ, ບໍ່ວ່າຈະເປັນຫ້ອງລາຫ້ອງການທາງພາກລັດ ແລະ ເອກະຊົນ ກໍໄດ້ອອກມາສະແດງຄວາມເສຍອົກເສຍໃຈ ແລະ ກະຄວາມໄວ້ອາໄລເປັນຄັ້ງສຸດທ້າຍໃຫ້ເພິ່ນເນາະ, ກໍຄືປະຊາຊົນທົ່ວໄປກໍສະແດງອອກເຊັ່ນດຽວກັນຜ່ານສື່ໂຊຊຽວຂອງໃຜຂອງມັນເນາະ, ກໍຄືຄົນທົ່ວໄປກໍບໍ່ສາມາດທີ່ຈະເຂົ້າໄປໃນສະຖານທີ່ຈັດງານໄດ້ເນາະ, ສະນັ້ນກໍສະແດງອອກຜ່ານສື່ໂຊຊຽວເອົາເນາະ, ກໍຄືແຕ່ລະຄົນກໍໂພສຂອງໃຜຂອງມັນ. ແລະ ສຳລັບລະບຽບການໄວ້ທຸກລະດັບຊາດເນາະ, ກໍຄືເພິ່ນໄດ້ແຈ້ງການອອກມາແລ້ວເນາະ ໃນມື້ກ່ອນ, ກໍຄືມີຫຼາຍຂໍ້ຢູ່ທີ່ຫຼາຍຄົນກໍໃຫ້ຄວາມສົນໃຈເນາະ, ກໍເພື່ອສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ກໍຄວາມໄວ້ອາໄລຄັ້ງສຸດທ້າຍອັນສຸດເຊິ່ງເຖິງບັນດາສະຫາຍ ຂໍອະໄພ ເຖິງສະຫາຍພົນເອກ ຄຳໄຕ ສີພັນດອນເນາະ, ອະດີດນາຍົກລັດຖະມົນຕີ, ອະດີດປະທານປະເທດ ແລະ ກະອະດີດຄະນະບໍລິຫານງານສູນກາງພັກເນາະ ຂອງ ສປປ ລາວ, ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ອອກລະບຽບການໄວ້ເນາະ ໄວ້ທຸກເນາະ ດັ່ງນີ້. ຂໍ້ທີ 1 ກໍຄືໃຫ້ຈັດຕັ້ງພິທີໄວ້ທຸກໃນທົ່ວປະເທດເປັນເວລາ 5 ວັນ ນັບຕັ້ງແຕ່ວັນທີ 3 ຫາວັນທີ 7 ເມສາ ປີ 2025. ຕະຫຼອດໄລຍະຂອງການໄວ້ທຸກ ໃຫ້ງົດກິດຈະກຳຕ່າງໆ ກ່ຽວກັບການຈັດງານລ້ຽງຕ່າງໆ, ການຈັດງານແຂ່ງຂັນກິລາ, ການຈັດງານແຂ່ງຂັນສິລະປະດົນຕີ ແລະ ງານບັນເທີງທຸກປະເພດ, ລວມທັງສະຖານບັນເທີງທຸກແຫ່ງເນາະ ໃຫ້ມີການປິດໄວ້ກ່ອນ ໃນຊ່ວງຂອງວັນທີ 3 ຫາວັນທີ 7 ເມສາ ປີ 2025. ແລະ ຂໍ້ທີ 2 ກໍຄືໃຫ້ອົງການຈັດຕັ້ງຂອງພັກລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງແຕ່ລະຂັ້ນ, ສຳນັກງານຜູ້ຕາງໜ້າແຫ່ງ ສປປ ລາວ ປະຈຳຢູ່ຕ່າງປະເທດ ເອົາທຸງຊາດ ແລະ ກະທຸງພັກລົງເຄິ່ງເສົາ ນັບຕັ້ງແຕ່ວັນທີ 3 ຫາວັນທີ 7 ເມສາ ປີ 2025 ເນາະ, ກໍຄືໃຫ້ສະແດງອອກເນາະ ສຳລັບແຕ່ລະຫ້ອງລາຫ້ອງການເນາະ. ໃຫ້ສຳນັກງານຜູ້ປົກຄອງຕາງໜ້າແຫ່ງ ສປປ ລາວ ປະຈຳຢູ່ຕ່າງປະເທດ ກະກຽມສະຖານທີ່ຈັດຕັ້ງໄວ້ອາໄລເນາະ, ເປີດປຶ້ມໄວ້ອາໄລຢູ່ສຳນັກງານຂອງຕົນເນາະ. ອັນນີ້ກໍຄືຢູ່ຕ່າງປະເທດກໍຈະມີການເປີດໃຫ້ມາສະແດງຄວາມໄວ້ອາໄລ ຈົງຮັກພັກດີຕໍ່ກັບເພິ່ນເນາະ ຢູ່ສະຖານທູດ ຫຼືວ່າສະຖານທີ່ເປັນທາງການຂອງລາວເນາະ. ແລະ ຂໍ້ທີ 3 ກໍຄືຢູ່ນະຄອນຫຼວງວຽງຈັນ ຈະໄດ້ມີການຈັດຕັ້ງການເຂົ້າຄຳນັບສົບເປັນເວລາ 4 ວັນ ເລີ່ມຕັ້ງແຕ່ວັນທີ 3 ເມສາເນາະ ຈົນເຖິງວັນທີ 6 ເມສາ ປີ 2025 ເຊິ່ງວ່າຕອນເຊົ້າເນາະ ເລີ່ມຕັ້ງແຕ່ເວລາ 8 ໂມງ 30 ນາທີ ຈົນເຖິງ 12 ໂມງ ແລະ ຕອນບ່າຍກໍຄືເລີ່ມແຕ່ 14 ໂມງ ຫຼືວ່າ 2 ໂມງ ຈົນເຖິງ 17 ໂມງ ຫຼືວ່າ 5 ໂມງແລງເນາະ. ບັນດາກະຊວງອົງການຂັ້ນສູນກາງ ແລະ ກະນະຄອນຫຼວງວຽງຈັນ, ບັນດາແຂວງ ອົງການຈັດຕັ້ງສັງຄົມເນາະ, ຫົວໜ່ວຍຮາກຖານ ຕະຫຼອດເຖິງພີ່ນ້ອງພໍ່ແມ່ປະຊາຊົນຍາດມິດທີ່ຢູ່ໃກ້ ແລະ ຢູ່ໄກ ຈົ່ງຈັດຕັ້ງຄະນະຄຳນັບສົບຕາມວັນເວລາທີ່ກຳນົດໄວ້. ແລະ ສຳລັບຂໍ້ທີ 4 ກໍຄືພິທີຊາປະນະກິດສົບລະດັບຊາດ ຈະໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 7 ເມສາ ປີ 2025 ເຊິ່ງເລີ່ມຕັ້ງແຕ່ເວລາ 13 ໂມງ ຫຼືວ່າ 1 ໂມງຕອນບ່າຍເປັນຕົ້ນໄປ ທີ່ເດີ່ນພະທາດຫຼວງວຽງຈັນ ຫຼືວ່າຢູ່ທີ່ສະໜາມຫຼວງເນາະ. ອັນນີ້ກໍຄືເພິ່ນໄດ້ແຈ້ງອອກມາສຳລັບລະບຽບການໄວ້ທຸກ ສຳລັບທ່ານໃດທີ່ວ່າມີເງື່ອນໄຂ ກໍຈະໄດ້ເຂົ້າໄປສັກກາລະບູຊາເນາະ ຕາມຄິວຕາມກຳນົດທີ່ວ່າໄດ້ແຈ້ງກັນໄວ້. ແຕ່ສຳລັບປະຊາຊົນທົ່ວໄປ ຫຼືວ່າອົງການຈັດຕັ້ງມະຫາຊົນຫຍັງຕ່າງໆເນາະ ກໍມີແຕ່ສະແດງອອກຜ່ານສື່ໂຊຊຽວເອົາເນາະ ເພາະວ່າເຮົາເຂົ້າໄປບໍ່ໄດ້ຢູ່ແລ້ວ. ແລະ ບັດນີ້ເນາະ ຄືຕອນນີ້ນັ້ນ ນະຄອນຫຼວງວຽງຈັນ ຫຼັງຈາກທີ່ວ່າເຫັນແຈ້ງການໂຕນີ້ອອກໄປເນາະ ກໍຄືຕັ້ງແຕ່ພຸ້ນແຫຼະ ຕັ້ງແຕ່ມື້ວານນີ້ເນາະ ກໍຄືຕັ້ງແຕ່ວັນທີ 3 ເນາະ ກໍຄືປິດສະຖານບັນເທີງທຸກແຫ່ງເນາະ. ມື້ວານ ມື້ກ່ອນໄວລຸ້ນກໍວ້າວຸ່ນເລີຍເນາະ ເພາະວ່າເຂົາເຈົ້າມີການປິດສະຖານບັນເທີງ ຮ້ານເຫຼົ້າ ຮ້ານເບຍ ຜັບບາຕ່າງໆ ລວມທັງງານລ້ຽງຕາມບ້ານຕາມເຮືອນຕ່າງໆ ເຂົາເຈົ້າກໍມີການງົດສັງສັນເນາະ. ກໍຄືນະຄອນຫຼວງວຽງຈັນນີ້ຖືວ່າມິດງຽບແຮງ ບໍ່ໄດ້ຍິນສຽງດົນຕອກດົນຕີເນາະ. ຮ້ານເຫຼົ້າຮ້ານເບຍທີ່ຢູ່ໃກ້ເຮືອນ ຫຼືວ່າໃກ້ສະຕູດິໂອຂອງເຮົານີ້ກໍມິດເນາະ ກໍຄືເຂົາເຈົ້າປິດ ບໍ່ໄດ້ເປີດເນາະ ບໍ່ມີສຽງດົນຕີເລີຍ ແລ້ວກໍສະຖານບັນເທີງທຸກແຫ່ງນີ້ປິດໝົດເນາະ. ອັນນີ້ກໍ ງົດສັງສັນ ງົດງານບັນເທີງ ຕາມບ້ານຕາມເຮືອນກໍບໍ່ໄດ້ຍິນເນາະ. ແຕ່ກີ້ນີ້ ໂອ້ ແຖວເຮົານີ້ມັນມີຫ້ອງແຖວມີຫຍັງຫຼາຍເນາະ ກໍຄືຈະມີການຊຸມແຊວກັນຕະຫຼອດເນາະ. ແຕ່ວ່າຕັ້ງແຕ່ວັນທີ 3 ມານີ້ ກໍຖືວ່າເຂົາເຈົ້າໃຫ້ຄວາມຮ່ວມມືດີ ກໍຈະບໍ່ມີການສັງສັນ ບໍ່ມີການກິນເຫຼົ້າກິນເບຍປານໃດເນາະ ກໍເລີຍວ່າບໍ່ໄດ້ຍິນສຽງຕູ້ສຽງຕ່າງ. ນະຄອນຫຼວງວຽງຈັນມິດງຽບ ແລະກໍນອນຫຼັບໄດ້ສະບາຍເນາະ ບໍ່ມີສຽງຕູ້ສຽງຫຍັງເນາະ. ແລະມັນກໍມີນັກທ່ອງທ່ຽວບາງກຸ່ມທີ່ວ່າເຂົາເຈົ້າບໍ່ເຂົ້າໃຈເນາະ ກໍຄືເຂົາກໍມີການລະບາຍຜ່ານໂຊຊຽວ ຫຼືວ່າອອກມາຖາມຜ່ານໂຊຊຽວ ໃນເລື່ອງຂອງວ່າ ເປັນຫຍັງສະຖານບັນເທີງຢູ່ລາວປິດໝົດທຸກແຫ່ງ ໄປບ່ອນນີ້ປິດ ຍ້າຍໄປບ່ອນໃໝ່ກໍປິດ ຍ້າຍໄປບ່ອນໃດກໍປິດເນາະ ຄືເຂົາຍັງບໍ່ເຂົ້າໃຈວ່າຢູ່ບ້ານເຮົານີ້ເກີດຫຍັງຂຶ້ນເນາະ. ສະນັ້ນເຮົາເອງກໍຈະອະທິບາຍສູ່ຟັງ ກໍຄືນີ້ແຫຼະ ມັນເກີດເຫດການສູນເສຍເນາະ ກໍຄືການຈາກໄປຂອງຜູ້ນຳເຮົາເນາະ ກໍຄືທ່ານພົນເອກ ຄຳໄຕ ສີພັນດອນ ເພິ່ນໄດ້ເສຍຊີວິດໃນມື້ວັນທີ 2 ທີ່ຜ່ານມາເນາະ ກໍຄືເພິ່ນສະຫຼຸບອາຍຸໄດ້ 102 ປີເນາະ. ອັນນີ້ກໍຄືຜູ້ນຳທີ່ເຮົາຮັກເນາະ ກໍຄືຈາກໄປ. ສະນັ້ນເຮົາກໍຢູ່ໃນຊ່ວງຂອງເວລາຂອງການໂສກເສົ້າເສຍໃຈເນາະ ກໍຄືໄດ້ງົດງານບັນເທີງຕ່າງໆເນາະ. ສະນັ້ນນັກທ່ອງທ່ຽວຫຼາຍຄົນນີ້ຍັງງົງຢູ່ ກໍຢາກໃຫ້ເຂົ້າໃຈແນວນີ້ເນາະ ກໍຄືມັນເປັນປະເພນີທຳນຽມທີ່ວ່າເຮົາປະຕິບັດກັນມາດົນເນາະ. ງານສັງສັນຕ່າງໆນີ້ເຂົາເຈົ້າກໍໄດ້ງົດໄປເນາະ. ສະນັ້ນທ່ານໃດທີ່ວ່າຕັ້ງໃຈມາສັງສັນ ຫຼືວ່າມາທ່ຽວສະຖານບັນເທີງໃນວຽງຈັນເນາະ ກໍຕ້ອງໄດ້ເຂົ້າໃຈໜ້ອຍໜຶ່ງ. ກໍຂໍໂທດຂໍອະໄພເນາະ ເພາະວ່າອັນນີ້ມັນເປັນເຫດສຸດວິໄສ ກໍຄືບໍ່ມີໃຜທີ່ກຳນົດໄດ້ເນາະ ກໍຄືບໍ່ໄດ້ກຳນົດເນາະ. ສະນັ້ນເນາະ ອັນນີ້ກໍຂໍໂທດຂໍອະໄພ ມາແລ້ວອາດຈະບໍ່ໄດ້ທ່ຽວສົມໃຈ ອາດຈະເປັນຄັ້ງໜ້າ ຫຼືວ່າຢູ່ຈົນກາຍວັນທີ 7 ໄປເນາະ ຮ້ານເພິ່ນກໍຈະເປີດຄືເກົ່າເນາະ. ກໍຄືຊ່ວງນີ້ຕ້ອງໄດ້ງົດກ່ອນ ເປັນລະບຽບການເນາະ ກໍຄືຮ້ານຈະມາເປີດຢ່າງເປັນທາງການແນ່ໆ ກໍຄືວັນທີ 8 ເມສາ ປີ 2025 ເປັນຕົ້ນໄປ ຫຼັງຈາກທີ່ວ່າມີການສົ່ງສະການແລ້ວເນາະ ຢູ່ທີ່ເດີ່ນພະທາດຫຼວງວຽງຈັນເນາະ. ຄືມັນເປັນທຳນຽມປະຕິບັດເນາະ ອັນນີ້ຢາກໃຫ້ນັກທ່ອງທ່ຽວທຸກຄົນເຂົ້າໃຈ ຄືເຂົາເຈົ້າກໍບໍ່ຜິດດອກ ເພາະວ່າເຂົາເຈົ້ານະບໍ່ເຂົ້າໃຈເນາະ ຢູ່ໆມາແລ້ວມັນຄືປິດ ເພາະວ່າເຂົາຕັ້ງໃຈມາໄກວ່າຊີ້ນະ ມາໄກຢາກມາທ່ຽວມາຫຼິ້ນ ເພາະວ່າຢູ່ລາວນີ້ເບຍຖືກ ຫຼືວ່າຢູ່ລາວນີ້ສະຖານທ່ອງທ່ຽວມັນຫຼາຍວ່າຊີ້ ເຂົາເຈົ້າກໍຕັ້ງໃຈຢາກມາ ແຕ່ມາແລ້ວພັດວ່າປິດວ່າຊີ້ນະ ເຂົາອາດຈະບໍ່ເຂົ້າໃຈເນາະ ກໍໄດ້ອະທິບາຍຄືນເນາະ. ແລະສຳລັບການສົ່ງສະການເນາະ ກໍຄືເຮົາຮູ້ນຳກັນແຫຼະ ຕອນບ່າຍ 1 ໂມງ ວັນທີ 7 ເມສາເນາະ ທີ່ສະໜາມຫຼວງ ກໍຄືຢູ່ນັ້ນແຫຼະ ເດີ່ນພະທາດຫຼວງວຽງຈັນເນາະ. ອັນນີ້ກໍບໍ່ແນ່ໃຈເນາະວ່າເພິ່ນຊິໃຫ້ມວນຊົນພາຍນອກໄດ້ເຂົ້າໄປບໍ່ ແຕ່ຄິດວ່າໜ້າຈະບໍ່ໄດ້ເຂົ້າດອກ ເພາະວ່າເຮົາບໍ່ໄດ້ມີສ່ວນກ່ຽວຂ້ອງເນາະ ກໍຄືໜ້າຈະມີແຕ່ເຈົ້າໜ້າທີ່ລະດັບສູງທີ່ໃກ້ຊິດວ່າຊີ້ນະ ໄດ້ເຂົ້າໄປ. ແຕ່ເຊື່ອວ່າເພິ່ນໜ້າຈະມີການຖ່າຍທອດສົດເນາະ ພວກໂທລະພາບຫຍັງຕ່າງໆ ໂທລະພາບແຫ່ງຊາດ ຫຼືວ່າກອງທັບຫຍັງຕ່າງໆນີ້ ເຂົາເຈົ້າໜ້າຈະມີການຖ່າຍທອດສົດເນາະ. ເຮົາກໍມີແຕ່ຖ້າເບິ່ງພິທີເນາະ ພິທີຊາປະນະກິດເນາະ ຜ່ານນີ້ແຫຼະ ການຖ່າຍທອດສົດ ເບິ່ງທາງໂຊຊຽວກໍໄດ້ ເບິ່ງທາງໂທລະທັດກໍໄດ້ ຫຼືວ່າຟັງສຽງທາງວິທະຍຸກໍໄດ້ເນາະ ກໍຄືຖ້າເບິ່ງເນາະ ເພາະວ່າມັນເປັນງານໃຫຍ່ນະ ເຂົາໜ້າຈະບໍ່ເປີດໃຫ້ຄົນພາຍນອກໄດ້ເຂົ້າໄປດອກເນາະ ເບິ່ງຕາມສື່ໂຊຊຽວເອົາ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາມາເຖິງປັດຈຸບັນ ເອົາ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ຂໍຢ່າງດຽວເນາະ ໃຫ້ມັນເປັນຖ້ອຍຄຳທີ່ສຸພາບ ອັນໃດທີ່ມັນຫຍາບຄາຍ ອັນໃດທີ່ມັນບໍ່ດີ ເປັນເຊີງລົບວ່າຊີ້ນະ ກໍຂໍນຳເນາະ ຢ່າສູ່ໄດ້ແບບວ່າມາສະແດງອອກໃນພື້ນທີ່ເນາະ ມັນຈະເຮັດໃຫ້ເຮົາເອງເດືອດຮ້ອນນຳເນາະ ເພາະວ່າເຮົາເອງບໍ່ໄດ້ພະຍາຍາມສື່ສານແນວນັ້ນເນາະ. ຢາກໃຫ້ທຸກຄົນເຂົ້າອົກເຂົ້າໃຈ ອັນນີ້ກໍຄືການເອົາມາແຈ້ງໃຫ້ທຸກຄົນໄດ້ຊາບນຳກັນ ເຜື່ອວ່າມີຫຼາຍທ່ານຢາກຈະສະແດງອອກເຖິງຄວາມຈົງຮັກພັກດີ ແລະກະຄວາມໄວ້ອາໄລເສຍໃຈຫຍັງຕ່າງໆເນາະ. ເນຍ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະເຮົາຈະເຂົ້າໄປອ່ານດ້ວຍຕົນເອງເນາະ. ແລະກໍຂໍຝາກສຳລັບທ່ານໃດທີ່ວ່າກຳລັງຈະສັງສັນກັນເນາະ ສຳລັບປີໃໝ່ນີ້ເນາະ ເພາະວ່າມັນໃກ້ເຂົ້າມາແລ້ວ ວັນທີ 10 ປາຍນີ້ ເຮົາກໍຈະເລີ່ມສະເຫຼີມສະຫຼອງປີໃໝ່ລາວຢ່າງເຕັມທີ່ເນາະ ແລະຄົນລາວເຮົາກໍຈະດື່ມໜັກໆສຳລັບໃນມື້ປີໃໝ່ເນາະ. ສະນັ້ນຢາກໃຫ້ທຸກຄົນເປັນຫ່ວງສຸຂະພາບ ກໍຄືການປົກປ້ອງຕັບ ເພາະວ່າຈາກການດື່ມແອລກໍຮໍໜັກໆເນາະ ເຮົາກໍຮູ້ນຳກັນຢູ່ແລ້ວວ່າລິດແອລກໍຮໍນີ້ມັນທຳລາຍເຊວຕັບໄດ້ຢ່າງແນ່ນອນ ແລະກໍຈະເປັນພະຍາດຕັບແຂງໄດ້ງ່າຍ ຖ້າຫາກວ່າເຮົາກິນເປັນເວລາຕໍ່ເນື່ອງ. ແລະກະຕໍ່ມາກໍຄືເລື່ອງຂອງການກິນອາຫານດິບ ບໍ່ວ່າຈະເປັນລາບ ກ້ອຍ ຊອຍຈຸ ເລືອດແປ້ງນີ້ ໂຕການເປັນໂຕນຳພາເຊື້ອໂລກເຂົ້າສູ່ຮ່າງກາຍຂອງເຮົາ ໂດຍສະເພາະພະຍາດໃບໄມ້ໃນຕັບ ທີ່ວ່າເປັນຕົ້ນເຫດເຮັດໃຫ້ຄົນລາວເຮົາຕາຍຫຼາຍໃນແຕ່ລະປີເນາະ. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ. ໂຕນີ້ເນຍ ກິນໄວ້ປົກປ້ອງນະ ມັນດີກວ່າການປົວຕັບຢ່າງແນ່ນອນເນາະ. ແລ້ວກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນນີ້ລະຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລ້ວກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ຖືວ່າເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.